ທີ່ເປັນສະຖານ ຈາກບ້ານມາ 5-6 ປີ ຮຽນ. ສຳບາຍດີພີ່ນ້ອງ ລົງມາລັດເອົາປາ ອອກມາແລ້ວເພິ່ນວ່າ ຄືຍັງບໍ່ເຫັນ. ມານັ່ງແຄມທ່າອີກແລ້ວຈ້າ ມາລັດເອົາປາພີ່ນ້ອງ ປາໄປປ່ອຍລ້ຽງ. ເມື່ອຍ ປາມາປ່ອຍ ປາມາປ່ອຍຈ້າ. ອັນນີ້ບໍ່ ເຂົາເຈົ້ານັ່ງນອນຫຼິ້ນນີ້ນະ ແລ້ວກໍມານັ່ງນີ້ແຫຼະ ຄອຍຖາມທີ່ນາງກລອງ ຖ້າປາ. ໄກ່ຜູ້ສາວອຳເພີນາງຮອງ. ສະບາຍດີພີ່ນ້ອງເອີຍ ແລ່ນຊ້າຍແລ່ນຂວາຈົນໜ້າດຳ ມາແລ້ວວ່າຈະນ້ຳພຸລົງອີກ. ມານັ່ງຖ້າປາເພິ່ນ ເອົາປາມາແຕ່ຝັ່ງໄທ ຈ້າງເຮືອມາແຕ່ພຸ້ນ 200 ເພິ່ນ ແລ້ວກໍໃຫ້ຄ່າໄອ້ທະຫານ 200 400. ໂອ້ຍ ບໍ່ໄດ້ຍັງເງິນເລີຍ ຊື້ທອງກີ້ກັນ ຊື້ປາອີກ. ຊື້ປາຈ້າ ເອົາມາລ້ຽງໃຫ້ມັນແຜ່ພັນພີ່ນ້ອງ ແລ້ວກໍສັ່ງຫົວອາຫານເພິ່ນໄວ້ແລ້ວ. ບັນຍາກາດເຈົ້າຂອງ ນັ່ງເຝົ້າ ຄົນຄືຖ່າຍຍາກ ເອີຍ ຄົນປາໄປທ່າທ່ຽວໜຶ່ງກໍໃຈຂາດແລ້ວຈ້າ. ນີ້ມັນເປັນທາງຂອງພຸ້ນ ມັນເຂົ້າຢູ່ສີ່ທຸງ ຢ່າງເຫັດຢູ່ຫ້ວຍນະ. ປາບໍ່ຂຶ້ນບໍ່? ເຈົ້າບໍ່ໄດ້ປາບໍ່? ບໍ່ມີ. ອໍ 21 ຖົງ ແຖມຖົງໜຶ່ງ. ປາລາຄາ 10,000 ກວ່າບາດນະຈ້າພີ່ນ້ອງ ປາກຸ້ມ. ແຕ່ເມື່ອຍແທ້ເດ້. ແຂງແຮງ ເຂົາສອງຖົງ ສີ່ຖົງກໍໄດ້ເອົາ. ເຈົ້າແລ້ວ ຈ້າງແລ້ວ. ແຂງແຮງ ແຂນບໍ່ແຂງແຮງ ແຂນເຮົາເປັນລອຍ. ໃຈຊິຂາດ ເຫັນຂຶ້ນມາສີ່ຖົງມື້ກີ້ນີ້ ຝັ່ງລະສອງ ປາ ໂລໜຶ່ງນີ້ນະ ຫຼາຍຢູ່ບໍ່ໂລໜຶ່ງ ຮອດ 50 ໂຕຢູ່. ຢູ່ລາວລະເຂົາຂາຍໂຕລະ 20 ບາດພີ່ນ້ອງ ແມ່ພັນມັນນະ. ເມື່ອຍເດ້ ນະ ກໍຈະພັງຄອງຄວາມວ່າເມື່ອຍພີ່ນ້ອງເອີຍ. ໂອ້ ສັ່ນກໍສັ່ນ ໃຈຂ້ອຍຊິຂາດ. ໂອ້ຍ ທໍລະມານ ປົງສອງເທື່ອ ໃຈຊິຂາດເດ້. ເມື່ອຍເດ້. ໂອ້ຍ ເມື່ອຍ. ຂຶ້ນທາງຍ່າງໂຕເປົ່າຍັງໃຈຊິຂາດ. ໂອ້ຍ ຄົນຊ່ອຍເພິ່ນ ນີ້ເຂົາວ່າສີ່ຖົງຈ້າ ພັກສັ່ນເມື່ອຍ ຫາຍໃຈນຳກໍຊິບໍ່ທົ່ວທ້ອງ ໃຈຊິຂາດ. ເມື່ອຍເດ້ ໃຈຊິຂາດສອງຖ້ຽວ. ປາຈະເຕັມລົດທ່ຽວຊະແຫຼະພີ່ນ້ອງເອີຍ. ເມື່ອຍເດ້ພີ່ນ້ອງເອີຍ ຄົນຂຶ້ນທ່າສອງຄົນກັບໄອ້ຜູ້ມາສົ່ງ ລາວບໍ່ຄ່ອຍແຂງແຮງ ຂ້ອຍໄດ້ຄົນຫຼາຍກວ່າລາວອີກ. ຖ້ຽວລະສີ່ຖົງ ສາມຖ້ຽວ 12 ຖົງ ປາລາວສີ່ຖ້ຽວ ຊາວສອງ. ໂອ້ຍ ພີ່ນ້ອງເອີຍ ປາ 22 ຖົງ 23 ຖົງ. ນີ້ມັນແຕກມັນຮົ່ວນຳ ຂ້ອຍຊິພາວປ່ອຍພີ່ນ້ອງ ເພາະວ່າເຮົາແບບເຮົາຂົນມັນ ເຮົາປົງນ້ຳຫັ້ນເດ້ ຖົງໜຶ່ງນີ້ ສົ່ງໄປປ່ອຍກັນເດີ. ນາງນັ້ນ ນາງເປັນຄົນຊິບໍ່ຄ່ອຍໃສ່ພີ່ນ້ອງ ພີ່ນ້ອງ ຂີ້ເກງໃຈ. ເຮັດເອງເບິດ ອີ່ຫຍັງກໍແກະ ທີ່ຈິງກໍໃຊ້ເຂົາເຈົ້າກໍບໍ່ຍາກດອກນະ ບໍ່ຢາກວຸ່ນວາຍ ເຮັດເອງແຫຼະ ພະຍາຍາມເຮັດເອງໃຫ້ໄດ້ຊຸຢ່າງ ຄືຕອນຈູບປານັ້ນກໍຈູບເອງ ເຂົາເຈົ້າມາເກັບຊື່ໆ ຂົນເອງຈ້າ ບໍ່ຄ່ອຍຢາກໃຊ້ຄົນຈຸກຈັກແຈກດອກພີ່ນ້ອງ ຍັງສູ້ໄດ້ກໍສູ້ໄປ. ເຮີ້ຍ ຈິງເຂົາເຈົ້າບໍ່ໄດ້ຍາກດອກນະ ຄົນບໍ່ມັກ ໃຊ້ຄົນບໍ່ເປັນ ຂະໜາດຊື້ຂອງຍັງຕໍ່ບໍ່ເປັນ ທໍ່ນາກໍເຮັດແລ້ວລະ ກິນນ້ຳເຢັນໆ ກໍໄດ້ພີ່ນ້ອງເອີຍ ເບິດເມື່ອຍແລ້ວ ຂົນຂອງຂຶ້ນທ່າຖ້ຽວດຽວກໍໃຈຊິຂາດ ຄືໃຈຊິຂາດແທ້ ເມື່ອຍເດ້ ແຕ່ຊິເອົາປາມາປ່ອຍ ແບັດກໍຊິເບິດພີ່ນ້ອງເອີຍ ຂົນປາກໍຂົນ ບໍ່ຈັກຊິຖ່າຍຄລິບ ບໍ່ຈັກຊິຂົນປາ ນີ້ໄດ້ເຮັດຜູ້ດຽວມັນຍາກ ເຮັດ ຊິແລ່ນໄປຈັບກ້ອງ ຊິແລ່ນນີ້ບາງທີມັນກໍບໍ່ສະດວກ ສູ້ຈ້າ ເຮົາຕ້ອງເກັ່ງ. ໄປເລີຍເຂົາ. ຄືທີ່ຮັກຫົວໃຈ 20 ກວ່າຖົງ ຂົນກໍຊິແລ້ວພີ່ນ້ອງເອີຍ ຖ້າຈະຢາກຕາຍ. ເມື່ອຍກໍຕ້ອງທົນ ເປັນແຟນ. ເອົາສາມຖົງ 8,000 ເດີລູກ. ເພື່ອຊິແລ້ວ ພີ່ນ້ອງເອີຍ ຂົນຂຶ້ນທ່າແລ້ວກໍພໍຕາຍເລີຍ ເຮັດຄົນດຽວເມື່ອຍ ແຕ່ກໍສູ້ລະ ຫາຍໃຈບໍ່ທົ່ວທ້ອງ. ເມື່ອກີ້ວ່າຕັ້ງກ້ອງຖ່າຍໄວ້ ມັນຮ້ອນ ກ້ອງດັບໄປບໍ່ຮູ້ເລື່ອງ. ເອີຍ ບັດມາເບິ່ງອີກທີວ່າກ້ອງດັບ ໃຄແຕ່ແກະຂຽບໃຫ້ໄດ້ເບິດຊຸຖົງ ຂຽບເບິດຊຸຖົງ ບໍ່ໄດ້ຖ່າຍຄລິບຊ້ຳ. ຍາກພີ່ນ້ອງເອີຍ ຢ່າດີແຫຼະ ບໍ່ແມ່ນງ່າຍເຮັດແຕ່ລະຢ່າງເນາະ ເພື່ອຊິແລ້ວຊິຫຍັງ. ຈະສູ້ເພື່ອຝັນ ລົ້ມລຸກບ້າງຄົງໄມ່ເປັນໄລ. ປານີ້ມັນແຂງແຮງ ເຂົ້າໄປແຖບເໜືອພຸ້ນ. ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ລະ ເມື່ອຍເດ້ພີ່ນ້ອງເອີຍ. ດຽວຊິເອົານ້ຳພຸລົງ ບັດນີ້ເອົານ້ຳພຸລົງເນາະ ເພາະວ່າປາມັນຕ້ອງຕີນ້ຳ ແລ້ວກໍປາມັນຫຼາຍແລ້ວ ແລ້ວກໍຊິເອົາເຊືອກມາເຮັດອັນນີ້ ເຊືອກມາເຮັດຕອນອັນນີ້ລະພີ່ນ້ອງ. ຝາກບັນຍາກາດໄວ້ສ່ຳນີ້ ຂອບຄຸນທຸກຄົນທີ່ຍັງຕິດຕາມນະພີ່ນ້ອງເອີຍ. ເມື່ອຍ ເມື່ອຍ ແຕ່ກໍສູ້ເວີຍ ທຳທີລະກ້າວ. ປາ ປາ ປ່ອຍປາລົງໄປ ເບັດເສັດແລ້ວຈະຢູ່ທີ່ປະມານ 4,000 ຕົວນີ້ແຫຼະ. ເມື່ອກີ້ຂ້ອຍນັບເບິ່ງແລ້ວ ທຸງໜຶ່ງມານັບເບິ່ງເປັນກິໂລນີ້ ເຮົາຊື້ເປັນກິໂລນີ້ຄຸ້ມ ເພາະວ່ານັບເບິ່ງແລ້ວມັນໄດ້ 120 ໂຕ. ດຽວໄປຊິຫາລຸຍນ້ຳອີກກ່ອນພີ່ນ້ອງ. ຝາກບັນຍາກາດໄວ້ສ່ຳນີ້ລະ.